ຈາກທີ່ໄດ້ສັງເກດມາເນາະ ຊ່ວງນີ້ລາຄາທອງຄຳຖືວ່າພຸ່ງທະຍານຂຶ້ນສູງພໍສົມຄວນເນາະ. ດຽວເຮົາຈະມາວິເຄາະການເທຣດເນາະ. ຄລິບວິດີໂອນີ້ບໍ່ໄດ້ສ້າງຂຶ້ນມາເພື່ອຊັກຊວນໃຫ້ຄົນໃດເຂົ້າມາລົງທຶນທັງນັ້ນ. ການລົງທຶນມີຄວາມສ່ຽງ, ຄວນສຶກສາ ແລະ ພິຈາລະນາໃຫ້ດີກ່ອນລົງທຶນ. ການລົງທຶນບໍ່ໄດ້ເໝາະສຳລັບທຸກໆຄົນສະເໝີໄປ. ສະນັ້ນ ຄວນລະມັດລະວັງ ແລະ ສຶກສາໃຫ້ດີກ່ອນລົງທຶນ. ສະບາຍດີທຸກຄົນ, ດຽວເຂົ້າມາສູ່ຊ່ອງຂອງ Alex Trader ເນາະ. ດຽວເຮົາຈະມາວິເຄາະການເທຣດເນາະ ໂດຍການທີ່ຈະແຊໃຫ້ທຸກຄົນໄດ້ເບິ່ງທາງຊ່ອງທາງ YouTube ຂອງຂ້ອຍເນາະ ວ່າການເທຣດນີ້ມັນມີທິດທາງການວິເຄາະແບບໃດ ເຖິງສາມາດທີ່ຈະເທຣດໃຫ້ມັນມີກຳໄລໄດ້ເນາະ. ຊຶ່ງມື້ນີ້ນີ້ຍົກປະເດັນຫຼັກທີ່ຂ້ອຍຈະມາສື່ໃຫ້ທຸກຄົນເຫັນ ກໍຄືຈຸດທີ່ທຳກຳໄລໃນຕະຫຼາດ ຫຼື ການໃສ່ Bollinger Band ເນາະ. ໃຫ້ທຸກຄົນມາເບິ່ງໃນຖານອະດີດຂອງມັນ ເມື່ອມັນມີສັນຍານກັບໂຕໃນຈຸດບໍລິເວນເກົ່າ ໃນໂຊນນີ້ຈະເປັນບໍລິເວນເກົ່າຂອງມັນ ແລະ ຈຸດນີ້ຈະເປັນປັດຈຸບັນເນາະ. ໂອກາດທີ່ເຮົາຈະທຳກຳໄລຝັ່ງບາຍນີ້ ຖືວ່າຄ່ອນຂ້າງວ່າຈະມີຫຼາຍພໍສົມຄວນເນາະ. ຊຶ່ງເຮົາຈະມາເບິ່ງເນາະວ່າພອດໂຕນີ້ມັນຈະໂຕຂຶ້ນມາປະມານໃດເນາະ. ຊຶ່ງເມື່ອກີ້ນີ້ມີພອດຢູ່ທີ່ປະມານ 300 ເນາະ. ມາເບິ່ງວ່າຈະສາມາດທີ່ຈະເທຣດຂຶ້ນສູ່ໄດ້ຫຼາຍສ່ຳໃດເນາະ. ຈາກທີ່ເທຣດນີ້ຕະຫຼາດ ເຮົາຈະທຽບກັບເບິ່ງຕະຫຼາດໂລກເນາະ ການທີ່ເຮົາເທຣດເນີ້ຍ ວ່າໃນລາຄາປັດຈຸບັນເນີ້ຍ ຕະຫຼາດໂລກມັນມີການເຄື່ອນທີ່ໄປແບບໃດ. ຢ່າງເຊັ່ນເນາະ ຊ່ວງນີ້ນີ້ລາຄາທອງຄຳຕະຫຼາດໂລກຖືວ່າແຕະຂຶ້ນໄປສູ່ 5,000 ຫຼຽນເນາະ ເປັນທີ່ຮຽບຮ້ອຍເນາະ ແລະ ລາຄາທອງຄຳຮູບປະພັນຂອງຄົນລາວເຮົາກໍຖືວ່າເຂົ້າມາສູ່ 50 ລ້ານກີບ. ຖືວ່າມັນບໍ່ແປກເນາະ ທີ່ລາຄາໃນທ້ອງຕະຫຼາດມັນຈະຜັນຜວນ ເພາະວ່າຊ່ວງນີ້ເນີ້ຍ ຄົນຈະແຫ່ຊື້ຊັບສິນມາເກັບໄວ້ຖືວ່າຫຼາຍເນາະ ຖືວ່າຫຼາຍ. ສະນັ້ນເນາະ ກ່ອນທີ່ເຮົາຈະອອກຝັ່ງໃດຝັ່ງໜຶ່ງ ຫຼື ເຮົາຈະເທຣດໂດຍການເທຣດໃນ Binary Option ນີ້ ເຮົາຈະເບິ່ງວິເຄາະໃຫ້ມັນດີທີ່ສຸດ ເພາະວ່າເປັນການເທຣດໄລຍະສັ້ນ 30 ວິ ຄວາມສ່ຽງຖືວ່າສູງເນາະ. ເຮົາຈະມາເບິ່ງເນາະ ເຮົາຈະມາເບິ່ງອະດີດ ແລະ ປັດຈຸບັນ ຄົນສ່ວນຫຼາຍທີ່ຕ້ອງການຊື້ ແລະ ຂາຍເປັນຫຼັກເນາະ ເປັນຈຸດຫຼັກຂອງມັນ ເພື່ອທີ່ຈະເກັງກຳໄລໃຫ້ມັນໄດ້ປະສິດທິພາບສູງເນາະ ຫຼື ວິນເຣດທີ່ວ່າຫຼາຍເທົ່ານັ້ນເນາະ. ເຮົາຈະມາເບິ່ງຈຸດອະດີດຂອງມັນກໍຄືຈຸດນີ້ ແລ້ວຈຸດທີສອງກໍຄືຈຸດນີ້ ແລ້ວຈຸດທີສາມຄືຈຸດທີ່ເຮົາເທຣດໄປເມື່ອກີ້ນີ້ເນາະ ສາມາດທີ່ຈະສ້າງກຳໄລຂຶ້ນໂຕໄວ້ປະມານນີ້ໄດ້ເນາະ. ດຽວເຮົາຈະມາເບິ່ງອີກໜຶ່ງອໍເດີທີ່ເຮົາຈະເທຣດໄປເນາະ. ໂອເຄ ດຽວອໍເດີນີ້ອອກຝັ່ງຊື້ເນາະ ອາດຈະອອກຝັ່ງຊື້ອີກ ເພາະວ່າໃນໂຊນນີ້ນີ້ ຖືວ່າແຮງຂາຍຖືວ່າມາບໍ່ຫຼາຍແລ້ວເນາະ ແຮງຂາຍຖືວ່າມາບໍ່ຫຼາຍແລ້ວ ເພາະວ່າມັນຈະຫຼິ້ນຢູ່ໃນກອບນີ້ ໂອກາດທີ່ມັນຈະຂຶ້ນໄປແຕະໂຊນນີ້ນີ້ມີສູງພໍສົມຄວນເນາະ ຂຶ້ນໄປແຕະບໍລິເວນທີ່ມັນເປັນຖານຂອງ MA ເນາະ. ເຮົາກໍມາລຸ້ນເບິ່ງ ຖ້າກໍລະນີທີ່ມັນບໍ່ຂຶ້ນໄປຕາມທີ່ເຮົາວິເຄາະ ເຮົາເຄຍໆມານີ້ ເມເນຈເມັນໄປເນາະ ໃຫ້ມັນຖືກຕ້ອງເທົ່ານັ້ນ ເຮົາກໍກັບມີກຳໄລ. ໂອເຄ ໜຶ່ງ ໂອເຄ ຖືວ່າພາດໄປເນາະ. ກໍແຄ່ມານີ້ ເມເນຈເມັນທີ່ໄດ້ບອກໄປໃນເມື່ອກີ້ນີ້ເນາະ. ດຽວອໍເດີນີ້ຈະອອກໄປທີ່ປະມານ 195 ເນາະ. ໂອເຄ 194 ຫຼຽນ ເອົາອັດຕາໄປຂອງມັນໄປເນາະ. ມາເບິ່ງວ່າການເທຣດຂອງເຮົານີ້ຈະສາມາດທີ່ຈະເອົາພອດໂຕນີ້ຂຶ້ນໄປສູ່ຫຼັກທີ່ວ່າສູງບໍ່ ຫຼືວ່າຈະລົງມາຕ່ຳເນາະ. ເຮົາກໍມາລຸ້ນເບິ່ງເນາະ. ໂອເຄ ອໍເດີນີ້ນີ້ອອກຝັ່ງເຊລເນາະ ອອກຝັ່ງເຊລອີກສັກໜຶ່ງອໍເດີ ເພາະວ່າໂຊນນີ້ນີ້ ໂອກາດທີ່ມັນຈະທຸບໂຕລົງມາປິດແດງນີ້ມີສູງພໍສົມຄວນເນາະ. ຈາກທີ່ສັງເກດໃນລາຄາທີ່ມັນແຕະເມື່ອກີ້ເນາະ ຈະສັງເກດລາຄານີ້ ລາຄາທີ່ມັນເຄີຍກັບໂຕໃນໂຊນນີ້ ແລ້ວເຮົາມາສັງເກດລາຄາປັດຈຸບັນກໍຄືລາຄາໂຊນດ້ານຂວາມືເນາະ ດ້ານຂວາມືນີ້ຈະເປັນລາຄາປັດຈຸບັນຂອງມັນເນາະ. ເຮົາຈະມາເບິ່ງຈຸດນີ້ກໍໄດ້ເນາະ. ຖືວ່າປັດຈຸບັນນີ້ລົງມາປິດແດງງາມໆແລ້ວ ໂອເຄເນາະ. ຈາກ 300 ປັດຈຸບັນນີ້ໂຕຂຶ້ນມາຢູ່ທີ່ 500 ເກືອບຈະເຂົ້າ 600 ຫຼຽນ ຖືວ່າເປັນກຳໄລທີ່ວ່າຫຼາຍເນາະ. ຖືວ່າຫຼາຍພໍສົມຄວນເລີຍເນາະ. ດຽວເຮົາຈະມາໃຫ້ເບິ່ງອີກສັກໄລຍະໜຶ່ງເນາະ ມາເບິ່ງການສັງເກດການເທຣດນີ້ຈັກໄລຍະໜຶ່ງວ່າຈະເຕີບໂຕໄປໄວປະມານໃດເນາະ. ດຽວມາສັງເກດໄປນຳກັນເນາະ. ຊຶ່ງໃນຮອບນີ້ນີ້ ຂ້ອຍຈະເນັ້ນຢູ່ທີ່ຈຸດທີ່ເຮົາຈະສາມາດສ້າງກຳໄລໄດ້ແທ້ ກໍຄືຈຸດທີ່ມັນເຄີຍກັບໂຕ ຫຼື ການສັງເກດໃນຖານຄົນທີ່ວ່າເຂົາມາຊື້ ຫຼື ຂາຍຊັບສິນເປັນສ່ວນຫຼາຍເນາະ ເປັນຈຳນວນຫຼາຍ ຢ່າງເຊັ່ນກໍຄືປຽບຕົວຢ່າງໃຫ້ກັບລາຄາທອງຄຳໃນປັດຈຸບັນເນີ້ຍ ຄົນທີ່ແຫ່ຊື້ຖືວ່າຫຼາຍພໍສົມຄວນເນາະ. ຊ່ວງນີ້ນີ້ຄົນຈະແຫ່ຊື້ເພື່ອເກັບໄວ້ຊັບສິນເນາະ ເພາະວ່າທອງຄຳນີ້ເປັນຊັບສິນໜຶ່ງທີ່ຄົງທີ່ເນາະ ເຮັດໃຫ້ລາຄາມັນບໍ່ຜັນຜວນຈົນເກີນໄປ. ຖ້າວ່າເຮົາຊື້ໄວ້ນີ້ ໂອກາດທີ່ມັນຈະຂຶ້ນໄປແຕະ ຫຼາຍລ້ານນີ້ຖືວ່າມີຫຼາຍເນາະ ມີສູງພໍສົມຄວນ. ສະນັ້ນນີ້ ການທີ່ເຮົາຈະເຂົ້າມາເທຣດໃນຕະຫຼາດນີ້ກໍເຊັ່ນດຽວກັນເນາະ ເຮົາຕ້ອງເບິ່ງ ຕ້ອງເບິ່ງຖານອະດີດຂອງມັນເປັນຫຼັກ ວ່າລາຄາທີ່ຄົນທີ່ຊື້ໃນຊ່ວງໄລຍະເວລາໃດຖືວ່າມັນຫຼາຍ ແລ້ວປັດຈຸບັນເດເນາະ ເຮົາຈະສາມາດຊື້ກັບລາຄາທີ່ເຮົາເຄີຍເທຂາຍໄດ້ບໍ່ເນາະ. ເຮົາກໍມາລຸ້ນເນາະ ຊຶ່ງໃນກໍລະນີນີ້ຈະອອກຝັ່ງເຊວເນາະ ອອກຝັ່ງເຊວອີກສັກໜຶ່ງອໍເດີເບິ່ງເນາະ. ຊຶ່ງໃນໂຊນນີ້ນີ້ ມັນຈະຫຼິ້ນຢູ່ໃນກອບປະມານນີ້ເນາະ. ເມື່ອມັນຂຶ້ນໄປຕາມຈຸດເກົ່າຂອງມັນໃນອະດີດນີ້ ມັນຈະທຸບໂຕລົງມາອີກເນາະ ມັນຈະທຸບໂຕລົງມາອີກ ກໍຄືຈຸດນີ້ ເຫັນບໍ່ ໃນບໍລິເວນໂຊນນີ້ນີ້ທີ່ໄດ້ວົງໄປເນາະ ມັນຈະຮອດບໍລິເວນເກົ່າແລ້ວມັນທຸບໂຕຄືເກົ່າເນາະ. ເພາະວ່າອະດີດມັນເຄີຍເກີດແບບໃດ ປັດຈຸບັນມັນຈະເກີດແບບນັ້ນເນາະ. ອັນນີ້ກໍຄືຕົວຢ່າງໃຫ້ກັບທຸກຄົນໄດ້ເຂົ້າໃຈວິທີການອ່ານກຣາຟເນາະ ເພື່ອທຳກຳໄລໃນຕະຫຼາດ. ໂອເຄ ຖືວ່າເນຍ ປັດຈຸບັນນີ້ໂຕຂຶ້ນມາ 100% ເນາະ ຖືວ່າໂຕຂຶ້ນມາ 100% ຂອງພອດ. ຖ້າວ່າເຮົາມີການວາງແຜນວ່າດີແລ້ວເນາະ ແລະ ວາງແຜນວ່າຈະເກັບ 100% ຖ້າວ່າໄດ້ປຸບ ເຮົາຈະຢຸດການເທຣດເນາະ. ໂອເຄ ຖືວ່າຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອສ້າງຊ່ອງທາງຂອງຂ້ອຍເນາະ. ດຽວພົບກັນໃນຄລິບວິດີໂອໜ້າ ຈະມີການແຊແນວທາງການເທຣດໃໝ່ໆໃຫ້ທຸກຄົນເນາະ. ຝາກຕິດຕາມຊ່ອງທາງຢູທູບນີ້ໄວ້ເນາະ ຈະໄດ້ບໍ່ພາດຄລິບດີໆທີ່ຈະມາແຊຄວາມຮູ້ໃຫ້ກັບທຸກຄົນ.